ຄັບ ທັກທາຍສະບາຍດີຍາມແລງພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມຮັບເບິ່ງພີ່ນ້ອງ. ບ່າວຈັນອອກມາ ສາຊິມາລັດມອງເນາະ ມາລອງມອງໃໝ່ນະ ແຕ່ຝົນບໍ່ຕົກຫຼາຍມື້ລະ. ອັນນີ້ມອງໃໝ່ເນາະ ຍັງບໍ່ໄດ້ລົງຈັກບາດກ່ອນ ປາໂຕໜຶ່ງຍັງບໍ່ໄດ້ພີ່ນ້ອງເອີຍ. ໂຕນີ້ຫັ້ນເປັນມອງປາຊິວດອກ ນີ້ໃກ້ຊິຄ່ຳແລ້ວລະພີ່ນ້ອງເອີຍ. ເຮົາຈະມາຢູ່ປ່າຜັກຕົບນີ້ນະ ຊິໄປເບິ່ງກ່ອນວ່າຊິມີບ່ອນລັດມອງລັດຫຍັງບໍ່ ພໍຈະໄດ້ກິນ ອັນນ່າ ກິນແລງບໍ່ນະ. ໄປເບິ່ງໄປນຳກັນໄປພີ່ນ້ອງ ໄປ. ມີບ່ອນລັດມອງບໍ່ ມອງໃໝ່ເຮົານີ້. ນ້ຳແຫ້ງໝົດເລີຍຕິ. ໂອ້ ນ້ຳແຫ້ງນະ ສ່ວນຫຼາຍພີ່ນ້ອງນີ້ ນ້ຳແຫ້ງໝົດ. ຄັນນ້ຳບໍ່ແຫ້ງກໍຖືວ່າຈະມີຢູ່ນີ້ ເຫັນບໍ່? ໂອ້ ໜ້າຊິບໍ່ມີບ່ອນໃສ່ດອກພີ່ນ້ອງ ນ້ຳແຫ້ງຫຼາຍໂພດ. ນັ້ນ ນ້ຳແຫ້ງແກ້ງເອີດຕືດເລີຍ. ເຂົາເຈົ້າຢູ່ແຖວນີ້ກຳລັງໄຖນາ ໄຖໄຮ່ໄຖສວນພີ່ນ້ອງ. ອໍ ພີ່ນ້ອງ ນ້ຳແຫ້ງໝົດເນາະ ນ້ຳຕິ່ງບັດໆໆຢູ່ນະ. ໜ້າຈະແມ່ນປາຊິວນະ ເບິ່ງພີ່ນ້ອງເອີຍ. ນີ້ ບ່າວຈັນຈະລອງລັດເບິ່ງກ່ອນເດີ ລັດເບິ່ງບາດໜຶ່ງກ່ອນ. ໄປພີ່ນ້ອງ ບ່າວຈັນຈະກ້ຽວໄປທາງນີ້ກ່ອນ ໄປເບິ່ງຢູ່ທາງເທິງກ່ອນພີ່ນ້ອງ. ໂອ້ ບໍ່ແມ່ນແນວຈະກຸ້ມກິນດອກພີ່ນ້ອງ ໄດ້ປາຊິວສີ່ຫ້າຫົກໂຕຊື່. ໄປເບິ່ງທາງພຸ້ນກ່ອນ ອອກທາງນີ້ລະ. ໂອ້ ມີຄົນນະ ເພິ່ນຊ້ອນປາເບາະ. ໂອ້ ໂອ້ ເກັບປາບໍ່? ເກັບຫອຍ. ຫອຍ ໂອ້ ຫອຍອັນນ່າ. ໂບກອັນນີ້ບໍ່ມີປາຫວາ ໂບກນີ້ນີ້? ບໍ່ ບໍ່ມີນະ. ໂອ້ ເຂົາເຈົ້າເກັບປານະ ເອີ ເກັບຫອຍພີ່ນ້ອງ ໂອ້ ເກັບຫອຍນະ. ນ້ຳແຫ້ງໝົດແລ້ວນີ້ ເມື່ອກ່ອນນີ້ນ້ຳເຕັມໄດ໋ຢູ່ນີ້ນະ. ຝົນບໍ່ຕົກຫຼາຍມື້ແລ້ວ ນ້ຳແຫ້ງແລ້ວ. ອໍ ພີ່ນ້ອງ ນ້ຳແຫ້ງໝົດແລ້ວ ບໍ່ມີບ່ອນໃສ່ແລ້ວ. ນີ້ ບ່ອນນີ້ກໍນ້ຳແຫ້ງລົງຫຼາຍແລ້ວ. ບ່າວຈັນຈະພາພີ່ນ້ອງໄປເບິ່ງຢູ່ເທິງນີ້ເບິ່ງກ່ອນ ເບິ່ງແຕ່ເທິງເບິ່ງເນາະ. ຝົນບໍ່ຕົກ ນ້ຳແຫ້ງໄວເອົາແທ້ວ່າພີ່ນ້ອງເອີຍ. ນີ້ເບິ່ງ ແຫ້ງຕິບເລີຍ. ນະ ກ່ຽວມາທາງນີ້ກະ ເມື່ອກ່ອນບ່າວຈັນມານ້ຳເຕັມໝົດນີ້ ຜັກຕົບນີ້ເຫັນບໍ່? ເມື່ອກ່ອນບໍ່ມີໄດ້ ແຫ້ງຕາຍໝົດ ດຽວນີ້ນະປົ່ງ ໂອ້ ຄວາມງາມ ຄັນແມ່ນເປັນຜັກແນວກິນໄດ້ພີ່ນ້ອງເອີຍ ຄັກສຸດຍອດ. ໂອ້ ຜັກຕົບນະ ເອີຍ ໄປ ຈະຍ່າງຂຶ້ນໄປເບິ່ງຢູ່ຫັ້ນກ່ອນ ມີບ່ອນລັດມອງບໍ່? ມອງໃໝ່ເຮົາຍັງບໍ່ໄດ້ລົງເທື່ອໃດພີ່ນ້ອງ. ບ່ອນນີ້ຈະແມ່ນເຂົາເຄຍອອກພີ່ນ້ອງນີ້ ເຂົາໄຟອອກ ຜັກຕົບກໍຢູ່ຫັ້ນນີ້ ຈະແມ່ນຢູ່ນີ້ ເຂົາວາງມອງນະ ເຂົາໃສ່ດາງມອງນະ. ໂອ້ ນ້ຳແຫ້ງໄວເອົາແທ້ວ່າ ມື້ໃດຝົນຊິຕົກກໍຄືຊິບໍ່ຕົກເວີຍ. ບໍ່ມີບ່ອນໃສ່ແລ້ວແບບນີ້ນີ້ ຈະໄດ້ກັບໄປອີກລະພີ່ນ້ອງ. ບ່ອນນີ້ນີ້ມີເຫັດນະພີ່ນ້ອງ ແຕ່ວ່າ ມາເບິ່ງກ່ອນ. ໂອ້ ບໍ່ມີບ່ອນໃສ່ດອກພີ່ນ້ອງ ນີ້ເປັນແຕ່ຮາກໄມ້ໝົດ. ເຂົາມາໃສ່ເບັດໃສ່ປາໄດ້ນີ້ ຍອມໆໄວ້. ເວລານ້ຳຂຶ້ນນີ້ຄືຊິມີຢູ່ປາກະ ມີຫຼາຍໂພດພີ່ນ້ອງ. ແຕ່ກີ້ກາງວັງນີ້ເດ້ ນີ້ໆ ພີ່ນ້ອງ ຈະແມ່ນນົກອີລຸ່ມບໍ່ ນົກຫຍັງນີ້ ມັນຢູ່ກາງຜັກຕົບ ຫຼືວ່ານົກອັນນ່າ ໄກ່ນາບໍ່ ນີ້ ໄປນີ້ລະ. ມັນຢູ່ກາງປ່າຜັກຕົບນີ້ພີ່ນ້ອງເອີຍ ບິນໄປຢູ່ແຈນີ້ລະ. ໂອ້ ນີ້ພີ່ນ້ອງ ປາມີຢູ່ ນີ້ ມັນຊອບກິນຢູ່ ຊວາບ ນີ້ ແຕ່ວ່າຫຍ້າຫຼາຍໂພດພີ່ນ້ອງ ເຮົາໃສ່ມອງບໍ່ໄດ້ດອກ ຄັນໃສ່ກໍຕິດມອງໝົດແລ້ວ ແບບນີ້ນະ ຊິຕິດມອງໝົດແລ້ວ ຮຸຍ ເປັນແຕ່ຫຍ້າໝົດ. ໂອ້ ໃສ່ບໍ່ໄດ້ ໃສ່ບໍ່ໄດ້ພີ່ນ້ອງ ບ່າວຈັນຈະກ່ຽວໄປທາງພຸ້ນເບິ່ງກ່ອນ. ເຂົາວາງລອບດັກປາພີ່ນ້ອງ ລອບໃຫຍ່ເລີຍ. ນ້ຳຂຶ້ນມາແລ້ວນີ້ ຕົວນັ້ນອັນໜຶ່ງ ຕົວນີ້ອັນໜຶ່ງພີ່ນ້ອງ ເຂົາດັກໄວ້ສອງອັນ ສອງກົງ ກົງນີ້ກົງໜຶ່ງ ກົງນັ້ນກົງໜຶ່ງ ແຕ່ນ້ຳແຫ້ງ. ບ່າວຈັນຈະລຽບໆເມືອທາງນີ້ກ່ອນ ລຽບເມືອທາງນີ້ກໍຈະອອກໄປບ່ອນຕູບຖຽງນາເທົ່ານັ້ນລະ ຈະເມືອໄດ້ບໍ່ໄດ້ກໍໄປ ນີ້ລະກັນ. ນີ້ກໍເຂົາໃສ່ເບິ່ງນະ ນ້ຳແຫ້ງໝົດ ຄັນນ້ຳຂຶ້ນປາເຂົ້າຢູ່ ຈະໄປໄດ້ບໍ່ພີ່ນ້ອງ? ໂອ້ຍ ບ່າວຈັນຊິໄປໄດ້ຢູ່ບໍ່ ຈະລຽບໆໄປຢູ່ນີ້ ຈະໄປອອກຢູ່ຕູບຖຽງນາຕົວນັ້ນ ນີ້ໆ ພີ່ນ້ອງ ນີ້ ນີ້ນະ ມັນຊິໄປໄດ້ບໍ່? ໂອ້ ນີ້ໝາກຫຍັງວະພີ່ນ້ອງ? ໂອ້ ໝາກນີ້ສຸກແດງເພະພີ່ນ້ອງ ນີ້ ພີ່ນ້ອງ ມີນົກກະຕຸ່ງ ໂອ້ຍ ບໍ່ໄດ້ເອົາຄືນມາພີ່ນ້ອງເອີຍ ນົກກະຕຸ່ງຮ້ອງຢູ່ຫັ້ນ ເມື່ອກີ້ບ່າວຈັນເຫັນແລ້ວບິນໄປຫັ້ນເດ້. ໂຕເມື່ອກີ້ບ່າວຈັນເຫັນຫັ້ນເດ້ ເຫັນແລ້ວມັນບິນໄປຢູ່ຫັ້ນ ວ່ານົກກະຕຸ່ງວ່າລະນັ້ນນະ ດຽວນີ້ມັນຮ້ອງຢູ່ຫັ້ນພີ່ນ້ອງ ບ່າວຈັນບໍ່ໄດ້ເອົານະ ເຄິ່ງໂຕມາພີ່ນ້ອງ. ໂອ້ ມື້ອື່ນຈະມາຕໍ່ກັນ ມື້ອື່ນຕອນແລງພີ່ນ້ອງ ມື້ອື່ນຕອນແລງ. ໂອ້ ບໍ່ໄດ້ຫາດອກພີ່ນ້ອງເອີຍ ອັນນີ້ກໍເປັນໜອງຂອງເຂົາເອງລະພີ່ນ້ອງ ມາເລາະຊື່ໆບໍ່ພີ່ນ້ອງ ມັນແຫ້ງໝົດລະ ນ້ຳແຫ້ງໝົດລະພີ່ນ້ອງເອີຍ ບໍ່ມີບ່ອນໃສ່ລະ ນີ້ ໂອ້ ໂອ້ຍ ກັບ ອ້າວ ພີ່ນ້ອງ ໜ້າຈະບໍ່ໄດ້ໃສ່ດອກພີ່ນ້ອງເອີຍ ເອົາມອງໃໝ່ມາລະລະ ຍັງບໍ່ໄດ້ລອງຈັກບາດ ນ້ຳແຫ້ງໝົດ. ໂອ້ ນົກກະຕຸ່ງ ໂອ້ຍ ພີ່ນ້ອງ ນົກກະຕຸ່ງນີ້ ຢູ່ກະຕຸ່ມນີ້ພີ່ນ້ອງເອີຍ ພີ່ນ້ອງ ເບິ່ງ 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 ບ່າວຈັນຈະຕໍ່ຢູ່ອັນນ່າ ບ່ອນເສັ້ນທາງນີ້ມັນຈະມາບໍ່ພີ່ນ້ອງ? ແປັບດຽວເດີ ບ່າວຈັນຈະໄປເອົາອັນນ່າ ເຄື່ອງຕໍ່ກ່ອນພີ່ນ້ອງ. ສະບາຍດີພີ່ນ້ອງ ບໍ່ມີມອງໃສ່ພີ່ນ້ອງ ບ່າວຈັນຈະກັບເຮືອນກ່ອນ ກັບແລ້ວກໍຈະເອົາອັນນ່າ ເຄື່ອງຕໍ່ນົກກະຕຸ່ງມາກ່ອນ ແມ່ນົກກະຕຸ່ງ ຈັກຈະເຂົ້າບໍ່ເຂົ້າບຸ ມາລອງເບິ່ງກ່ອນພີ່ນ້ອງ. ມັນຮ້ອງຈຸກກຸກກຸກກຸກນະພີ່ນ້ອງເອີຍ ຢູ່ບ່ອນປ່າສວນຜັກຕົບຫັ້ນ. ບາຍບາຍ ພໍ້ກັນຄລິບຕໍ່ໄປນະ. ມອງໃໝ່ກໍບໍ່ໄດ້ລອງເທື່ອພີ່ນ້ອງ ມອງໃໝ່ມີແຕ່ມອງປາຊິວໃສ່ແຕ່ບາດດຽວ. ກໍເປັນຈັ່ງໃດກໍຂໍໂທດອະໄພພີ່ນ້ອງເນາະ ບໍ່ມີບ່ອນຫາ ເອົາແຕ່ພາບບັນຍາກາດນີ້ ຢູ່ນີ້ກໍແຫ້ງໝົດແລ້ວພີ່ນ້ອງນີ້ ບໍ່ເປັນຕາໃສ່ລະ ນ້ຳແຫ້ງໝົດ. ເອົາ ບາດໜ້າຈຶ່ງຄ່ອຍພໍ້ກັນອີກ ສຳລັບຄລິບນີ້ກໍບາຍບາຍພີ່ນ້ອງເອີຍ.